ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ, ທັກທາຍສະບາຍດີກັນບັນຍາກາດຕອນສວຍເນາະ ຕອນ 11 ໂມງ. ມື້ນີ້ວັນທີ 15 ທຸກທ່ານ ເດືອນກຸມພາ 2026 ເນາະ. ສຳລັບມື້ວານນີ້ກໍຜ່ານໄປແລ້ວ 14 ກຸມພາເນາະ ວັນວາເລັນທາຍ ຫຼືວ່າວັນແຫ່ງຄວາມຮັກທຸກທ່ານເນາະ. ຫຼາຍທ່ານອາດຈະໄດ້ໄປສະເຫຼີມສະຫຼອງເນາະ ນຳຄອບຄົວເນາະ ຄົນທີ່ທ່ານຮັກເນາະ. ຄລິບທີ່ແລ້ວທຸກທ່ານເນາະ, ສຳລັບຄລິບທີ່ແລ້ວນີ້ ເຮົາເອງກະມາອັດຄລິບເນາະ ເວົ້າເລື່ອງກ່ຽວກັບເຄສຂອງອ້າຍຈອນນີເນາະ ທີ່ຖືກເນລະເທດສົ່ງກັບມາຢູ່ລາວເຮົາເນາະ. ເຊິ່ງເພິ່ນຮູ້ແຕ່ພາສາອັງກິດ ບໍ່ຮູ້ພາສາລາວເນາະ. ແລ້ວກະຫຼາຍທ່ານໃຫ້ຄວາມສົນໃຈເນາະ ກ່ຽວກັບຄົນທີ່ຖືກມາຢູ່ລາວເຮົາເນາະ. ສຳລັບວິດີໂອນີ້ເຮົາກະຈະມາລົມກັນເນາະ ມາຟັງເລື່ອງຂອງອ້າຍລຸງ ຂອງລຸງສີຈັນເດີທຸກທ່ານເນາະ. ລຸງສີຈັນ ເຊິ່ງເພິ່ນກະເປັນຄົນອາເມລິກາເນາະ ທີ່ກັບມາຢູ່ລາວເຮົາເນາະ ທີ່ວ່າຕັດສິນໃຈກັບມາຢູ່ລາວເຮົາເອງເນາະທຸກທ່ານ. ເຊິ່ງລຸງເພິ່ນກະອາຍຸ 80 ປີເນາະ ທີ່ຕັດສິນໃຈກັບມາໃຊ້ຊີວິດບ້ານປ່າຢູ່ລາວເຮົາເນາະ. ເພິ່ນກໍມາສ້າງຄອບຄົວເນາະ ມີຄອບຄົວໃໝ່ຢູ່ລາວເຮົາເນາະ, ກໍມີທັງເຮືອນ ມີທັງລົດ ມີທັງດິນກວ້າງຂວາງທຸກທ່ານເນາະ. ກໍກັບມາໃຊ້ຊີວິດຢູ່ລາວເຮົາກໍໄດ້ຢູ່ປະມານ 3-4 ປີແລ້ວເນາະ. ຈາກທີ່ເພິ່ນໃຊ້ຢູ່ອາເມລິກາເນາະ ກະກັບມາໃຊ້ຊີວິດຢູ່ລາວເຮົາເນາະ. ເຊິ່ງວ່າລາຍລະອຽດຈັ່ງໃດທຸກທ່ານ ດຽວເຮົາກະຈະມີຄລິບໃຫ້ທຸກທ່ານເຮົາເບິ່ງເນາະ. ກ່ອນອື່ນກະຕ້ອງຂໍອະນຸຍາດຈາກຊ່ອງຂອງອ້າຍລຽບລ້ອຍເດີເນາະ ທີ່ວ່າເພິ່ນໄດ້ໄປສຳພາດເນາະ ທີ່ໄດ້ຖ່າຍຄລິບເນາະ ໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ດຽວເຮົາໄປເບິ່ງລາຍລະອຽດຢູ່ໃນຄລິບນຳກັນທຸກທ່ານວ່າເປັນຈັ່ງໃດເນາະ. ດຽວນີ້ເຮົາກໍມາຢູ່ເຊໂນ ບ້ານຫຍັງເກາະ? ບ້ານໂນນດອກໄມ້. ໂນນດອກໄມ້. ມາຫຼິ້ນນຳອັນນ່າ ລຸງສີຈັນ. ລຸງສີຈັນ. ລຸງສີຈັນແລ້ວເນາະ ບໍ່ທັນຕູ້ເທື່ອ ໂມງ 80 ນີ້ແຫຼະ ໃກ້ໆແລ້ວ. ຫຼາຍເນາະ 80 ນີ້ກໍບ້ານເພິ່ນບັກງາມໆນີ້ນະ ເພິ່ນກໍເຄີຍຢູ່ພອດແລນ ເຮົາກໍຢູ່ພອດແລນ ໂອເຣກອນຄືກັນ. ພອດແລນເນາະ. ເຮົາກໍເລີຍມີໂອກາດມາຢາມເພິ່ນເນາະ ເຮົາກໍຢາກຢ້ຽມຢາມຖາມຂ່າວເພິ່ນ ທາງຜ່ານເຮົາຊິໄປປາກເຊ ກໍເລີຍໝູ່ຄູ່ວ່າ ໄປແວ່ລຸງສີຈັນແດ່ ເຮົາກໍມາແວ່ເພິ່ນ ກໍມາກໍເຫັນເຮືອນເພິ່ນ ແລ້ວກໍປະທັບໃຈ ເຮົາກໍຢາກຖ່າຍຮູບຖ່າຍຮອຍໃຫ້ໝູ່ເບິ່ງເນາະ ກໍມີຫຍັງແດ່ ເພິ່ນກໍຊິພາເຮົາໄປທົວຢູ່ບ້ານເພິ່ນ ກໍດີໃຈນຳເພິ່ນມາໄດ້ລູກໄດ້ເມຍຢູ່ພີ້ ກໍເລີຍມາສ້າງສາຢູ່ພີ້ບາດ. ມາຢູ່ພີ້ກໍໄດ້ 3-4 ປີແລ້ວເດ້. ຊີວິດບ້ານປາຍຂອງເຮົາເນາະ. ຊີວິດບ້ານປາຍຂອງເຮົາ. ຈາກປະເທດອາເມລິກາ ຄົນເຮົາກໍບາງຄົນກໍປາດຖະໜາແນວນີ້ ຢາກຢູ່ແບບຊີວິດງ່າຍໆ ເຫັນເສື້ອເຫັນພູຜາປ່າໄມ້ ເຫັນນັ້ນຊີ້ແຫຼະ. ບັດນີ້ເພິ່ນຊິພາເຮົາໄປເລາະເບິ່ງ ໄປເລາະເບິ່ງດູ ເລາະພີ້ກ່ອນບໍ? ຖ່າຍເອົາພີ້ ອັນນີ້ແມ່ນອັນນ່າ ສີມືເຈົ້າປູກເອງວະນີ້? ເຮົາປູກເບິດແລ້ວເດນີ້. ປູກເບິດ. ຂ້ອຍປູກເບິດ ແຕ່ບັກມ່ວງ ໝາກຕາກົບ ກ້ວຍ ອ້ອຍ ໝາກຫຍັງກໍປູກເອົາເບິດແລ້ວເດ. ໂອ້ ກ້ວຍບັກຫຍັງກໍຂອງເຈົ້າ. ກ້ວຍ ແມ່ນເບິດແລ້ວ. ສີມືເຈົ້າທັງໝົດ ລ້ວນໆນະ. ໂອ້ ອັນນີ້ກໍປູກເອົາເບິດແລ້ວເດ. ເຫັນບໍ່? ທີ່ວ່າມາຈັ່ງຊີ້ ກໍມີຈິນຕະນາການມາຈາກອາເມລິກາ. ເຫັນບໍ່? ເຮືອນຊານບ້ານຊ່ອງ ຕົວະສະອາດເດ້ເພິ່ນເຮັດນີ້ນະ. ຕົ້ນກອກຕົ້ນກ້ວຍ ໄປຍ່າງພາໄປເບິ່ງສວນ. ບ່ອນຈອດລົດ. ໂອ້ ນີ້ແມ່ນໃຊ້ນ້ຳມັນບາດານ. ນ້ຳບາດານ. ເອົາຂຶ້ນຫັ້ນແລ້ວກໍໃຊ້ນ້ຳແບບບາດານ ແບບບໍ່ໄດ້ຈ່າຍຄ່ານ້ຳ. ບໍ່ໄດ້ຈ່າຍຄ່ານ້ຳລະ. ນີ້ກໍແອເນາະ. ໂອ້ ຕົ້ນບັກມ່ວງນີ້ກໍຊິໄດ້ກິນສົດຊັ້ນປີນີ້. ໄດ້ກິນແລ້ວ ໄດ້ກິນຄູ່ປີນັ້ນນີ້ນະ. ນີ້ບັກຫຸ່ງກໍສຸກແລ້ວເດ້ຫັ້ນ. ເບິ່ງດູຕົ້ນບັກຫຸ່ງເພິ່ນນະ ບັກຄັກໆນີ້ນະ. ໄດ້ກິນຄູ່ປີແຫຼະ. ອັນນີ້ແມ່ນ ໂອ້ ໄປທາງຫຼັງບ້ານເດີບັດນີ້. ນີ້ເປັນເຮືອນນ້ອຍນັ່ງຫຼິ້ນ. ອັນນີ້ກໍບ່ອນນັ່ງຫຼິ້ນຫວາ? ບ່ອນນັ່ງຫຼິ້ນນີ້ນະ ເຮືອນນ້ອຍ. ມື້ນີ້ລົມຫຼາຍເດີ ລົມແຮງຂະໜາດນີ້ ມື້ນີ້ວ່າ ລົມຫຼາຍ. ອັນນີ້ເພິ່ນຈັບໄມ້ຄົນເຖົ້າ ເພາະວ່າອັນຂາເພິ່ນບໍ່ສະບາຍ ໄດ້ມາ ເນາະ ຖືວ່າຂຶ້ນວິດີໂອໃຫ້ທຸກທ່ານເຮົາເບິ່ງສັ້ນໆກ່ອນເນາະ. ທຸກທ່ານທີ່ຢາກໄປເບິ່ງຄລິບເຕັມເນາະ ຄລິບຍາວໆ ກໍຢ່າລືມເຂົ້າໄປເບິ່ງຈາກຊ່ອງຂອງອ້າຍລຽບລ້ອຍເດີທຸກທ່ານເນາະ. ດຽວຄຳຕຸກຈະມີລິງເນາະ ຢູ່ກ່ອງຄອມເມັນນີ້ເນາະ ທຸກທ່ານສາມາດເຂົ້າໄປກົດເບິ່ງໃນຄລິບເຕັມຈາກຊ່ອງຂອງອ້າຍລຽບລ້ອຍເນາະ. ອ້າຍເພິ່ນໄປສຳພາດເນາະ ໄປຖ່າຍໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ແລ້ວເຮົາຈະມາລົມກັນທຸກທ່ານເນາະ ເຊິ່ງວ່າເຂດຫຼາຍໆເຂດເນາະ ທີ່ຄົນລາວເນາະ ສັນຊາດອາເມລິກາເນາະ ສັນຊາດອາເມລິກາທີ່ໄດ້ ຕັດສິນໃຈເນາະ ກັບມາໃຊ້ຊີວິດຢູ່ລາວ. ບາງຄົນກໍມີທັງເຮືອນ ມີທັງລົດ ມີທັງດິນກວ້າງເນາະ ມາໃຊ້ຊີວິດຢູ່ລາວເຮົາເນາະ. ຄົນເຮົາກະມັກບໍ່ຄືກັນທຸກທ່ານເນາະ, ຫຼາຍຄົນມັກທຸກທ່ານ. ບາງຄົນກະກັບມາຢູ່ລາວເນາະ ໃຊ້ຊີວິດຢູ່ລາວນີ້ກໍມັກແບບທຳມະຊາດເນາະ ມາລ້ຽງເປັດລ້ຽງໄກ່ ມັກແບບງຽບສະຫງົບກໍມີເນາະ. ບາງຄົນກໍມາສ້າງຄອບຄົວເນາະ ມັກຢູ່ໃນເມືອງກໍມີເນາະ. ຫຼາຍໆຄົນ ຫຼາຍໆເຂດ ຫຼາຍໆທ່ານກໍຖືວ່າຕັດສິນໃຈທີ່ຈະກັບມາຢູ່ລາວເຮົາເນາະ. ແລ້ວກໍມີຫຼາຍໆທ່ານເນາະ ທີ່ຢູ່ຕ່າງປະເທດກໍຍັງບໍ່ ຖືວ່າຢາກຄິດຈະກັບມາຢູ່ລາວເນາະ, ຍັງບາງເທື່ອກໍຢາກຄິດຈະມາເອົາເມຍຢູ່ລາວ ຄົນລາວເຮົາ ແຕ່ວ່າຍັງບໍ່ກ້າຕັດສິນໃຈ ທີ່ວ່າຈະອາໄສຢູ່ລາວ ມາໃຊ້ຊີວິດຢູ່ລາວເຮົາໄດ້ຈັ່ງໃດທຸກທ່ານເນາະ, ກໍຍັງກັງວົນຢູ່ກໍມີເນາະ. ອັນນີ້ກໍເປັນເຂດຂອງລຸງສີຈັນເນາະ ທີ່ເພິ່ນກໍຢູ່ທາງສະຫວັນນະເຂດພຸ້ນແຫຼະເນາະ. ນີ້ກໍຈະນຳຂໍ້ມູນຈາກຊ່ອງຂອງອ້າຍລຽບລ້ອຍເດີເນາະ, ເຊິ່ງອ້າຍເພິ່ນກໍໄດ້ໄປສຳພາດເນາະ ຖ່າຍຄລິບວິດີໂອໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ດຽວເຮົາຈະລອງມາອ່ານເບິ່ງຄອມເມັນເນາະ ຂອງ FC ຄວາມຄິດເຫັນຂອງ FC ເພິ່ນຈະມີຄວາມຄິດເຫັນຈັ່ງໃດຕໍ່ກັບຄລິບວິດີໂອນີ້ເນາະ. ອາດຈະຍົກມາສາມຄຳຄິດເຫັນເນາະ ຂອງ FC. ດຽວເຮົາມາເບິ່ງຄົນທຳອິດເລີຍທຸກທ່ານເນາະ, ດຽວຈະຂຶ້ນໃຫ້ທຸກທ່ານເຮົາເບິ່ງນຳເນາະ. ຄົນທຳອິດກະຈະ ເພິ່ນອອກຄວາມຄິດເຫັນວ່າ ສະບາຍດີເນາະ, ຂ້ອຍຮູ້ສຶກດີໃຈທີ່ເຈົ້າໄດ້ຖ່າຍບໍລິເວນບ້ານຂອງລາວເນາະ, ມັກສະໄຕການເປັນຢູ່ຂອງລາວ, ມັກລ້ຽງເປັດລ້ຽງໄກ່ແບບທຳມະຊາດ, ຫວັງວ່າຂ້ອຍ ເປັນພາສາອັງກິດເນາະ ຣີທີ ຢູ່ໄທເນາະ ຣີໄທ ແລ້ວຂ້ອຍກະຊື່ບຳນານບໍ ຫຼືວ່າເປັນພາສາອັງກິດເນາະ ຣີໄທນີ້ກໍເປັນແປວ່າບຳນານບໍທຸກທ່ານ. ແລ້ວກະຊິເມືອຢູ່ແບບລາວ ຄືຈະມີຄວາມສຸກຊ້ຳເນາະ, ໃຊ້ຊີວິດບັ້ນປາຍກໍພໍໃຈແລ້ວເນາະ. ຂອບໃຈທີ່ເຈົ້າແຊຄລິບຂອງເຈົ້າ ມັກຫຼາຍທຸກທ່ານເນາະ. ອັນນີ້ກໍຖືວ່າເປັນຄວາມຄິດເຫັນຂອງ FC ເນາະ ຫຼາຍທ່ານ, ແຕ່ວ່າກໍທ່ານໜຶ່ງກໍຄອມເມັນອອກຄວາມຄິດເຫັນເນາະ ໃຫ້ຕໍ່ຈາກຄລິບນີ້ເນາະທຸກທ່ານ. ດຽວເຮົາມາເບິ່ງຄວາມຄິດເຫັນທ່ານຕໍ່ໄປເນາະ, ຄົນທີສອງເລີຍທຸກທ່ານ. ຄົນທີສອງກະ ເພິ່ນກະອອກຄວາມຄິດເຫັນວ່າ ຊີວິດບ້ານປ່າຢູ່ບ້ານເຮົາມັນກະສຸດແສນສະບາຍເນາະ, ໃຊ້ຊີວິດຢູ່ນຳໄຮ່ນາຮົ້ວສວນແບບທຳມະຊາດເນາະ, ດີໃຈນຳເດີເນາະ. ອັນນີ້ກໍຖືວ່າເປັນຄວາມຄິດເຫັນທ່ານທີສອງເນາະ. ແລ້ວມາເບິ່ງທ່ານທີສາມທຸກທ່ານເນາະ. ທ່ານທີສາມເພິ່ນກະໃຫ້ຄວາມຄິດເຫັນວ່າ ຖືກຕ້ອງແລ້ວ ໄດ້ເງິນບຳນານແລ້ວກັບມາໃຊ້ຊີວິດຢູ່ລາວເນາະ. ອັນນີ້ກະຖືວ່າໃຫ້ທຸກທ່ານເຮົາເບິ່ງສາມຄວາມຄິດເຫັນເນາະ, ເພາະວ່າກະຍັງມີຫຼາຍໆທ່ານເນາະ ທີ່ອອກຄວາມຄິດເຫັນຢູ່ໃນຕໍ່ຄລິບຈາກຊ່ອງຂອງ ຄລິບນີ້ເນາະ ຈາກຊ່ອງຂອງອ້າຍເພິ່ນເນາະ. ຫຼາຍໆທ່ານທີ່ຄອມເມັນມານີ້ເນາະ ຄຳຕົກເອງກະໄດ້ອ່ານໝົດເນາະ ອ່ານໝົດ ແຕ່ກະບໍ່ໄດ້ເອົາຍົກມາໃຫ້ທຸກທ່ານເຮົາໄດ້ເບິ່ງນຳເນາະ. ເຊິ່ງວ່າເຮົາກະມີແຕ່ໃຫ້ທຸກທ່ານເຮົາເບິ່ງສ່ຳນີ້ເນາະ. ສ່ວນຄລິບເຕັມອີ່ຫຍັງກະຢ່າລືມເຂົ້າໄປເບິ່ງຈາກຊ່ອງຂອງອ້າຍລຽບລ້ອຍເດີເນາະ, ຝາກໄປຕິດຕາມຊ່ອງອ້າຍເພິ່ນໄດ້. ຄືຢູ່ລາວເຮົາທຸກທ່ານ ຍັງມີດິນດອນຕອນຫຍ້ານີ້ຫຼາຍເນາະ ຫຼາຍ. ຄັນຈະຕັດສິນໃຈມາຢູ່ລາວເຮົານີ້ກະດີຄືກັນທຸກທ່ານເນາະ ດີ. ຢາກໃຫ້ເປັນດິນຂອງຄົນລາວເຮົານີ້ແຫຼະເນາະ. ຄືຢູ່ລາວເຮົານີ້ກະ ປັດຈຸບັນນີ້ກະມີທັງນາຍທຶນຂອງຄົນຈີນທີ່ເຂົາເຈົ້າມາລົງທຶນເນາະ ລົງທຶນມາສ້າງໂຮງແຮມບໍ ສ້າງຮ້ານອາຫານອີ່ຫຍັງເນາະ ສ້າງທຸລະກິດຢູ່ລາວເຮົານີ້ຫຼາຍ. ຍົກຕົວຢ່າງຄືຢູ່ວັງວຽງເຮົານີ້ເນາະ ປັດຈຸບັນນີ້ກໍຫຼາຍທຸກທ່ານ ຄົນຈີນຫຼາຍເນາະ. ຖ້າວ່າເປັນດິນດອນຕອນຫຍ້ານີ້ກໍຫຼາຍເນາະ ກໍຢາກໃຫ້ເປັນຂອງຄົນລາວເຮົາເນາະ. ຄັນວ່າໄດ້ມີຄົນລາວທີ່ໄດ້ກັບມາຈາກ ອາເມລິກາເນາະ ຕັດສິນໃຈມາຢູ່ລາວນີ້ກະ ເພິ່ນຈະມີຄວາມຮູ້ດີເດ້ທຸກທ່ານ ຢູ່ທາງຄົນລາວເຮົາຢູ່ທາງອາເມລິກາເນາະ ເພິ່ນຈະມີຄວາມຮູ້ເນາະ ທີ່ວ່າເພິ່ນໄດ້ຄວາມຮູ້ຈາກປະເທດທາງອາເມລິກາພຸ້ນເນາະ ກັບມາໃຊ້ຊີວິດຢູ່ລາວເຮົາກໍໄດ້ນຳໃຊ້ເນາະ ຄວາມຮູ້ທີ່ໄດ້ຈາກປະເທດອາເມລິກາເນາະ ຫວັງວ່າຄືຈະດີເນາະ ກະສ້າງສາພັດທະນາປະເທດຊາດເຮົາພ້ອມເນາະທຸກທ່ານ ມີສ່ວນຮ່ວມອີ່ຫຍັງຕ່າງໆເນາະ ກະດີຄືກັນເນາະ. ຫຼາຍໆທ່ານທີ່ບໍ່ກ້າຕັດສິນໃຈມາຢູ່ລາວ ກໍຍ້ອນວ່າກ່ຽວກັບທາງດ້ານສຸຂະພາບຊະເນາະ. ສົມມຸດວ່າເຮົາມາຢູ່ລາວແລ້ວ ເວລາເຮົາເຈັບເປັນເດເນາະ ຈະໄປຮັກສາຢູ່ໃສເນາະ ຢູ່ລາວກໍຄືເຮົາຮູ້ທຸກທ່ານເນາະ ກະເລື່ອງທາງດ້ານການແພດນີ້ກໍຍັງບໍ່ທັນສະໄໝເນາະ ກະເລື່ອງຢາອີ່ຫຍັງຕ່າງໆເນາະ ກະອາດຈະແພງເນາະກວ່າຢູ່ຕ່າງປະເທດເນາະ ເພາະວ່າເຮົາໄດ້ນຳເຂົ້າຈາກຕ່າງປະເທດເດເນາະ ການຮັກສາອີ່ຫຍັງກໍຈະແພງບາງເທື່ອເນາະ ຫຼາຍທ່ານອາດຈະຄິດແນວນັ້ນກໍມີເນາະ. ຄັນວ່າມີຍາດຕິພີ່ນ້ອງຢູ່ລາວເຮົາກໍດີຄືກັນເນາະ ກະຢູ່ລາວເຮົານີ້ກະຊ່ວຍເບິ່ງແຍງກັນກໍມີກັນທຸກທ່ານເນາະ. ອັນນີ້ກໍຖືວ່າເປັນຄລິບວິດີໂອ ແລ້ວກະເປັນເຄສຂອງລຸງສີຈັນທຸກທ່ານເນາະ ທີ່ເຮົາໄດ້ນຳຄລິບວິດີໂອ ແລ້ວກະແບ່ງປັນໃຫ້ທຸກທ່ານເຮົາໄດ້ຮັບຊົມກັນເນາະ. ຫຼືວ່າຄລິບທີ່ແລ້ວນີ້ເຮົາລົງໄປນີ້ກໍມີຄົນໃຫ້ຄວາມສົນໃຈເນາະ ກ່ຽວກັບເຄສຂອງອ້າຍຈອນນີເນາະ. ຈັ່ງໃດກໍຕ້ອງຂໍຂອບໃຈເດີ ສຳລັບວິດີໂອນີ້ທີ່ທຸກທ່ານເຮົາໄດ້ໃຫ້ຄວາມສົນໃຈ ແລະ ເຂົ້າມາເບິ່ງເນາະ ແຕ່ຕົ້ນຈົນຈົບເນາະ. ແລ້ວກໍຂອບໃຈສຳລັບຊ່ອງຂອງອ້າຍລຽບລ້ອຍເນາະ ທີ່ເຮົາໄດ້ນຳຂໍ້ມູນໃຫ້ທຸກທ່ານເຮົາໄດ້ເບິ່ງນຳເນາະ. ທ່ານໃດທີ່ເຂົ້າມາເບິ່ງແລ້ວເນາະ ກະໄດ້ຂໍ້ມູນຈາກຄລິບນີ້ ກໍຢ່າລືມ ຂໍຝາກເນາະ ກົດໄລກົດຕິດຕາມແດ່ເດີເນາະ. ດຽວກໍຈະມີເຄສອື່ນໆເນາະ ທີ່ຍັງຫຼາຍເຄສທຸກທ່ານ ທີ່ເພິ່ນກໍຕັດສິນໃຈມາຢູ່ລາວເຮົາເນາະ ສ້າງຄອບຄົວສ້າງຫຍັງຢູ່ລາວເຮົາ ກໍມີຫຼາຍເຄສທຸກທ່ານເນາະ ທີ່ຄົນລາວສັນຊາດອາເມລິກາທີ່ກັບມາໃຊ້ຊີວິດຢູ່ລາວເຮົາເນາະ ມີຫຼາຍເຄສຄືກັນເນາະ. ຄລິບໜ້າຈະມີເຄສໃດເນາະ ໃຫ້ທຸກທ່ານເຮົາໄດ້ເບິ່ງ ກໍຢ່າລືມຝາກຕິດຕາມທຸກທ່ານເນາະ. ຄລິບນີ້ກໍຂໍອະນຸຍາດຈົບຄລິບປະມານນີ້ເດີເນາະ ກໍເອົາຄລິບສັ້ນໆມາໃຫ້ທຸກທ່ານເຮົາເບິ່ງ. ກ່າວຄຳວ່າ ສະບາຍດີ.